ເວົ້າເລື່ອງການທຳມາຫາກິນ ຖ້າເຮົາປຽບທຽບໃສ່ກັບການເດີນໄປຫາເສັ້ນໄຊ ມັນກໍຊິມີຜູ້ເດີນຊ້າ ຜູ້ເດີນໄວ. ປຽບເໝືອນກັບນິທານ ຫຼືວ່າເລື່ອງເລົ່າ ທີ່ວ່າເຖົ້າແກ່ບູຮານເພິ່ນເຄີຍເລົ່າ ຄັ້ງໜຶ່ງໃນອະດີດ ເຄີຍມີເຕົ່າກັບກະຕ່າຍເພິ່ນແຂ່ງຂັນກັນເດີນໄປຫາເສັ້ນໄຊ ແຂ່ງຂັນກັນແລ່ນໄປຫາເສັ້ນໄຊ. ສ່ວນກະຕ່າຍເພິ່ນແລ່ນໄວເນາະ ເພິ່ນແລ່ນໄວຢູ່ແລ້ວ ເພິ່ນກະແລ່ນແບບແລ່ນຫຼິ້ນແດ່ ເພີດເພີນແດ່ວ່າຊັ້ນຊະ ເພິ່ນແລ່ນໄວ ເພິ່ນກະເລີຍບໍ່ແຄວ່າຊັ້ນຊະ. ສ່ວນເຕົ່າຫັ້ນກະ ໂອ້ ເພິ່ນກະຕັ້ງໃຈຢ່າງດຽວ ມຸ່ງໝັ້ນໄປຫາເສັ້ນໄຊຢ່າງດຽວ ຊິວອກແວກ ຊິເພີດເພີນບໍ່ໄດ້ແລ້ວ ແນວຕົວເອງເປັນຄົນເດີນຊ້າວ່າຊັ້ນຊະ. ແຕ່ສຸດທ້າຍແລ້ວເຕົ່າກໍເປັນຜູ້ຊະນະ. ມັນກໍເລີຍເຮັດໃຫ້ສະຕຸກເຫັນວ່າ ມັນກໍບໍ່ໄດ້ສຳຄັນວ່າເຮົາເດີນຊ້າເດີນໄວ. ຖ້າເຮົາສົມທຽບໃສ່ການທຳມາຫາກິນ ມັນກໍບໍ່ໄດ້ສຳຄັນວ່າເຮົາເດີນຊ້າເດີນໄວ. ທີ່ສຳຄັນຄືເຮົາໜັກແໜ້ນແນ່ວແນ່ ເຮົາບໍ່ຕ້ອງວອກແວກ ເຮົາບໍ່ຕ້ອງເພີດເພີນເກີນໄປ. ເຮົາຕ້ອງມຸ່ງໝັ້ນແນ່ວແນ່ວ່າເປົ້າໝາຍເຮົາຢູ່ໃສ ຈຸດໝາຍປາຍທາງເຮົາຢູ່ໃສ ນັ້ນຄືຈຸດມຸ່ງໝັ້ນຂອງເຮົາ. ເຮົາບໍ່ຄວນຊິວອກແວກ. ເມື່ອໃດທີ່ເຮົາວອກແວກ ເມື່ອນັ້ນມັນຈະເຮັດໃຫ້ເຮົາເສຍຫຼັກທັນທີ.